າຄາ 198 ໂດລາຕໍ່ຕາແມັດ ດິນໃນຕົວເມືອງນະຄອນຫຼວງວຽງຈັນມີແທ້ບໍ່? ອີກບໍ່ດົນ ດິນແຖວນີ້ກໍຈະແພງຂຶ້ນ. ດິນແບ່ງຂາຍໃນຕົວເມືອງ ໂອກາດດີທີ່ບໍ່ຄວນພາດ. ຕັ້ງຢູ່ບ້ານຊ່າງເຫວີຍ ໃກ້ກັນກັບບ້ານທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຕິດທາງຄອນກຣີດ, ອ້ອມຮອບໄປດ້ວຍຄວາມສະດວກສະບາຍ, ໃກ້ໂຮງຮຽນນານາຊາດ, ໂຮງໝໍກະເສມລາດ, ໃກ້ສູນການຄ້າລາວໄອເຕັກ. ຈຸດເດັ່ນທີ່ເຮັດໃຫ້ດິນນີ້ໜ້າຊື້ທັນທີຄື ຢູ່ໃນເຂດຕົວເມືອງນະຄອນຫຼວງວຽງຈັນ, ມູນຄ່າລາຄາກຳລັງສູງຂຶ້ນ, ທາງເຂົ້າກໍກຳລັງຈະປູຄອນກຣີດໄວໆນີ້, ເໝາະສຳລັບສ້າງເຮືອນຢູ່ເອງ ຫຼື ຈະຊື້ເກັບເພື່ອລົງທຶນ. ມີໃຫ້ເລືອກສີ່ຕອນເທົ່ານັ້ນ, ຍັງເຫຼືອສີ່ຕອນສຸດທ້າຍທຸກຄົນ. ໜຶ່ງ ແລະ ສອງຕອນແມ່ນຕິດທາງໃຫຍ່. ຂະໜາດດິນແມ່ນ 47 ຄູນ 40 ແມັດ, ເນື້ອທີ່ດິນປະມານ 1880 ຕາແມັດ. ລາຄາເລີ່ມຕົ້ນສຳລັບຕອນທີ່ວ່າຕິດຢູ່ທາງຄອນກຣີດແມ່ນ 200 ປາຍໂດລາຕໍ່ຕາແມັດ. ແບ່ງຂາຍໄດ້ເດີ້ ໂຊນນີ້ເດີ້ ທີ່ວ່າຂາຍ 200 ປາຍໂດລາຕໍ່ຕາແມັດ. ສາມາດແບ່ງຕາມງົບປະມານຂອງລູກຄ້າໄດ້. ເສັ້ນທາງໂຕນີ້ແມ່ນໄປຊອດກັນກັບຄະນະນິຕິສາດ ແລະ ລັດຖະສາດ ວັດດອນນົກຄຸ້ມ. ສຳລັບຕອນທີ່ວ່າຢູ່ດ້ານໃນ ຕອນທີສາມ ແລະ ສີ່ ແມ່ນລາຄາພຽງ 198 ໂດລາຕໍ່ຕາແມັດ. ລາຄາແບບນີ້ຫາຍາກຫຼາຍໃນຕົວເມືອງ. ໃບຕາດິນຂອບທອງ ພ້ອມໂອນ, ໃກ້ບຶງທາດຫຼວງ, ໃກ້ໄອເຕັກ, ໃກ້ຄະນະນິຕິສາດ ແລະ ລັດຖະສາດ. ທຳເລດີແບບນີ້ມີຈຳກັດເດີ້ທຸກຄົນ, ຊື້ໄວ, ເລືອກຕອນງາມກ່ອນ, ຊ້າອາດພາດໂອກາດດີ. ຢ້ຳເດີ້ທຸກຄົນ, ຍັງເຫຼືອພຽງສີ່ຕອນສຸດທ້າຍເທົ່ານັ້ນ, ຖ້າຊ້າຄືພາດເລີຍ. ເພາະພາດຮອບນີ້ອາດບໍ່ມີອີກແລ້ວ. ລູກຄ້າທ່ານໃດສົນໃຈສາມາດຕິດຕໍ່ສອບຖາມລາຍລະອຽດເພີ່ມເຕີມ ຫຼືວ່ານັດເຂົ້າມາເບິ່ງດິນຕົວຈິງໄດ້ທີ່ເບີ 567-45629 ຫຼືເບີ 59842249. ເຮືອນດິນລາວ ຊື່ສັດ ມືອາຊີບ ໄວ້ວາງໃຈໄດ້.